ມີເງິນເປັນລ້ານ 2 ລ້ານບາດເຮົາກໍເບິດ. ແຕ່ດັ່ງນັ້ນເຮົາຫາເງິນໄດ້ຫຼາຍເດ້. ເຮົາບໍ່ຮູ້ເກັບເງິນ, ເຮົາບໍ່ຮູ້ວ່າ ອຸ້ຍ ຕ້ອງຈ່າຍຫຍັງ, ແລ້ວເຮົາເປັນຄົນມັກເຜື່ອແຜ່ຄົນອື່ນ. ຄືສົມມຸດວ່າຫາເງິນໄດ້ປຶບນີ້ ຈະແບບຊື້ຫັ້ນຊື້ນີ້ ນູ້ນນີ້ນັ້ນ, ແລ້ວເຮົາກໍເປັນຄົນໜຶ່ງທີ່ວ່າຊັບພອດພໍ່ແມ່ສຸດໆເລີຍ ຕອນຫາເງິນຕອນຍັງນ້ອຍ ແບບ ຄືລາວຢາກໄດ້ຫຍັງຫຍັງຊີ້ນະ ຫຼືວ່າເຮົາແບບ ເຂົາເຈົ້າບໍ່ໄດ້ສັນຫາດອກ ແຕ່ເຮົາຢາກໃຫ້ຊີ້ນະ ຊື້ຫັ້ນຊື້ນີ້ ພາໄປທ່ຽວໄປຫຍັງ ພາໄປທຸກຢ່າງຊີ້ນະ. ແຕ່ກີ້ເຮົາຄິດວ່າ ແບບເຮົາຕ້ອງຊ່ວຍຄົນອື່ນໃຫ້ໄດ້ຫຼາຍໆ ແຕ່ພໍມື້ໜຶ່ງປຶບ ແບບເຮົາຈ່າຍໄປເງິນໂດຍທີ່ເຮົາບໍ່ໄດ້ຄິດຫຍັງເນາະ ມັນໝົດໄປປຶບ ກັບມາເບິ່ງເລີຍວ່າ ປ້າ ນີ້ແຫຼະສິ່ງທີ່ວ່າເຮົາຊ່ວຍຄົນອື່ນຫຼາຍຈົນລືມເບິ່ງຕົວເອງ ລືມເບິ່ງວ່າ ເອົ້າ ຄັນມື້ໜຶ່ງເຮົາບໍ່ມີເງິນເດ້ ແລ້ວເຮົາຊິເອົາເງິນໃສໄປຊ່ວຍເຂົາໄດ້ແມ່ນບໍ່? ສະນັ້ນເຮົາຕ້ອງຊ່ວຍຕົວເອງກ່ອນ ແລະ ພາເປັນບົດຮຽນໃຫ້ເຮົາແບບ ຊິເຮັດຫຍັງໃຫ້ຄິດດີໆ ຢາກໄດ້ຫຍັງກໍຕ້ອງແບບອົດກ່ອນ. ມື້ໜຶ່ງມັນເຊົາຢາກໄດ້ແລ້ວ ເຮົາກໍບໍ່ໄດ້ຄິດມັນ ແລ້ວກໍໄດ້ອົດເອົາ ແບບພະຍາຍາມເອົາຫັ້ນແຫຼະ. ຄັນເຮົາແບບບໍ່ສູ້ກັບມັນອີ່ຫຼີ ມັນກໍບໍ່ໄດ້. ເຂົາກໍແບບພາກັນໄປພວກແບບ ໄປຫັ້ນໄປນີ້ ຊວນໄປດອກດູໝໍອີ່ຫຍັງ ໄປຫັ້ນໄປຫຼາຍຢ່າງ. ເຮົາກໍເຄີຍໄປນຳເຂົາຢູ່ ແຕ່ຂ້າງໃນເຮົານະ ຮູ້ບໍ່ ເຮົາໄປປຶບ ຂ້າງໃນເຮົາຈະຮູ້ສຶກວ່າ ໂອ້ຍ ແມ່ນບໍ່ວ່າ ຮູ້ສຶກແບບຄິດເຫັນຢູ່ນີ້ນຳເດ້ ໃນຫົວໃຈອັນໜຶ່ງຫັ້ນນະ ແລະ ອີກອັນໜຶ່ງກໍໄປນຳເຂົາແລ້ວຊີ້ນະ. ແລ້ວເຮົາຫາກັນມາຕັດບັນຫາຫວ່າງປີ 2024 ແລ້ວເຮົາບໍ່ໄປເລີຍ ເຮົາມານີ້ຈົນທຸກມື້ນີ້ຫັ້ນນະ. ແລ້ວຮູ້ສຶກວ່າ ໂອ້ ແບບຮູ້ຫຼາຍ ເຮົາກໍຄິດວ່າ ອຸ້ຍ ເຮົາກໍບໍ່ໄດ້ໄປຂໍເຂົາ ເຫັນບໍ່ ເຮົາຄືຍັງໄດ້ ກໍສະແດງວ່າເຮົາຊ່ວຍຕົວເອງແມ່ນບໍ່ ເຮົາຈັ່ງໄດ້. ນີ້ແຫຼະ ເຮົາກໍເລີຍຄິດວ່າ ຄັນເຮົາຊ່ວຍຕົວເອງ ກໍສະແດງວ່າເຮົາໄດ້ ມັນບໍ່ໄດ້ກ່ຽວກັບສິ່ງສັກສິດ. ເຖິງມັນຊິກ່ຽວ ມັນກໍມີຢູ່ແລ້ວ ມັນໄດ້ຢູ່ແລ້ວ ເຂົາເຈົ້າໃຫ້ຫັ້ນນະ ແຕ່ເຮົາຕ້ອງແລກ ທຸກສິ່ງທຸກຢ່າງມັນຕ້ອງມີການແລກ. ຄືພະເພິ່ນກໍບອກໂລດວ່າ ຄັນເພິ່ນໃຫ້ເຮົາປຶບເນາະ ນີ້ ເຂົາຊິມາກິນທາງໃນເຮົາເນາະ ອັນດັບແລກ. ສອງມາກະຄອບຄົວແຕກແຍກບໍ່ ເຮັດໃຫ້ເຈົ້າບໍ່ມີຄວາມສຸກ ໃຫ້ຄົນທີ່ວ່າຫຍັງຫັ້ນນະ ເຮົາກໍເລີຍຢ້ານ ບໍ່ມັກແບບນັ້ນຫັ້ນນະ. ກໍເລີຍ ຢ່າ ເຖິງວ່າເຮົາຊິບໍ່ໄດ້ລວຍຫຍັງຫຼາຍນະຄືເຂົາ ແຕ່ວ່າເຮົາພໍໃຈໃນສິ່ງທີ່ເຮົາມີຫັ້ນນະ ແລ້ວເຮົາກໍແບບມີຄວາມສຸກທັງໃນທັງນອກຫັ້ນນະ ບໍ່ມີເງິນຫຼາຍ ແຕ່ເຮົາກໍບໍ່ໄດ້ເປັນພາລະ ເປັນໜີ້ເປັນຫຍັງໃຜຫັ້ນນະ. ເຕັມແບບເອົາຕາມທີ່ເຮົາມີຫັ້ນນະ ກໍເລີຍຮູ້ສຶກວ່າ ພໍໃຈລະສ່ຳນີ້ ກັບແບບສິ່ງທີ່ເຮົາແບບທຸ່ມເທຫຍັງມາແຕ່ຍັງນ້ອຍ ຮຽນຮູ້ຫຼາຍໆຢ່າງຫັ້ນແຫຼະ ວ່າເຈີຫຍັງມາແລ້ວມັນກໍເຮັດໃຫ້ເຮົາເກັ່ງຂຶ້ນ. ອັນນີ້ມັນແມ່ນອີ່ຫຼີເດ້ ຄັນເຮົາບໍ່ເຈີເຮົາກໍບໍ່ຮູ້ ຄັນເຮົາບໍ່ຖືກເຮົາກໍບໍ່ຫຼາບນະ ເຮົາຕ້ອງຖືກກ່ອນ ມັນຈັ່ງເຂົ້າໃຈຄົນນະ. ຄືບາງໝູ່ເຮົາຫຍັງຄືກັນເດ້ ເຂົາເຈົ້າກໍມັກເວົ້າວ່າ ເປັນຫຍັງຄືມາຫຍັງຊີ້ນະ ເຮົາກໍບໍ່ຢາກອະທິບາຍ ເພາະວ່າອະທິບາຍໄປເຂົາກໍບໍ່ເຂົ້າໃຈຊີ້ນະ. ກໍເລີຍເລືອກທີ່ຈະ ຄັນເຂົາເຈົ້າຢາກມາມື້ໃດ ຄັນໃຜຮູ້ຈັກໃຜກໍຊວນເຂົາເຈົ້າມາເດ້ເຮົານະ ໄປນີ້ນຳ ໄປສອງສາມມື້ກໍໄປ. ມັກວົນເຂົາເຈົ້າແບບ ມາບໍ່ ເຂົາກໍມານຳເຮົາອີກ. ເຂົາຮູ້ບໍ່ຮູ້ກໍຢ່າ ແລ້ວຄ່ອຍໆບອກເຂົາເອົາ ດີກວ່າເຮົາແບບບໍ່ໄດ້ບອກອີ່ຫຍັງຫັ້ນນະ. ແຕ່ກີ້ກໍແບບເບິ່ງຫຍັງບໍ່ເປັນເດ້ ເຮົາວ່າແບບຊື່ໆ ແຕ່ເດັກນ້ອຍເນາະ ເຮົາບໍ່ຮູ້ຫຍັງຫັ້ນນະ. ແລ້ວກໍບໍ່ຮູ້ກ່ຽວກັບການເງິນອີ່ຫຍັງນະ ພໍມາປະຕິບັດກໍໄດ້ຮູ້ວ່າແບບໃຫ້ເຮົາເຫັນຫຼາຍຂຶ້ນຫັ້ນນະ. ຄືແຕ່ກີ້ເບິ່ງຄົນຫຍັງບໍ່ເປັນເດ້ ແບບເບິ່ງປຶບ ເບິ່ງກິລິຍາຫຍັງເຂົາເຈົ້າປຶບ ຂ້າງໃນມັນຊິສື່ອອກມາເຫັນວ່າ ໂອ້ ຄົນອັນນີ້ເປັນຈັ່ງຊີ້ຈັ່ງຊີ້ ກໍຫຼີກອອກ ບໍ່ໄປຕໍ່ຫັ້ນນະ. ແຕ່ກີ້ນີ້ ໂອ້ ທຸກກັບຄຳເວົ້າຂອງຄົນຄືກັນ ມັກຄິດຄຳເວົ້າເຂົາເຈົ້າເວົ້າແທກຈິດໃຈເຮົາ ດຽວນີ້ກໍບໍ່ສົນໃຈ ບໍ່ໃສ່ໃຈ ແລ້ວກໍແລ້ວໄປ ເປັນເລື່ອງຂອງເຂົາເນາະ. ແມ່ນ ຄືຢູ່ນອກນີ້ ໂອ້ ຄັນເຮົາໃຈບໍ່ສູ້ອີ່ຫຼີນີ້ບໍ່ໄດ້ ເພາະວ່າມັນແຮງ ໂຄດແຮງເລີຍແຫຼະ ທັງຄົນ ທັງຄຳເວົ້າ ທັງຫຍັງຕ່າງໆ ຄຳເວົ້າສຽດສີໃຫ້ເຮົາເຈັບນີ້ຊີ້ນະ. ຄືບາງທີເຂົາເຈົ້າກໍແບບ ແບບບາງຄົນເຂົາເຈົ້າກ້າເວົ້າໄດ້ ແບບຍາມທີ່ວ່າຄົນມາເວົ້າກະແທກໃສ່ເຮົາ ວ່າແບບເຂົາເຈົ້າຕອບໂຕ້ໄປແມ່ນບໍ່ ແຕ່ສຳລັບເຮົາເວົ້າບໍ່ໄດ້ ເວົ້າບໍ່ອອກ ເວົ້າແລ້ວຮູ້ສຶກວ່າຂ້າງໃນແບບຈຶກ ຄ້າຍໆຄືມັນຊິນ້ຳຕາໄຫຼຫັ້ນນະ ເວົ້າແລ້ວໃຈນ້ອຍຄ້ອຍຫັ້ນນະ ຊິມາເວົ້າຕາມໃຈເຈົ້ານີ້ເວົ້າບໍ່ໄດ້. ຮູ້ສຶກວ່າ ຢ່າ ເຂົາຢາກເວົ້າກໍເວົ້າ ບາງທີຄົນເຮົາເນາະ ເວົ້າໃຫ້ເຮົາເຈັບໆນະ ເຂົາເວົ້າໄດ້ ເຂົາສະບາຍໃຈລະ ແຕ່ເຮົານີ້ ໂອ້ ຄິດມາແລ້ວເວົ້າບໍ່ໄດ້. ຖ້າສົມມຸດວ່າເອື້ອຍມາເວົ້າໃຫ້ເຮົາຊະ ແບບໂນ່ນນີ້ນັ້ນ ເຮົານີ້ຢ້ານໄດ້ແຕ່ແບບ ຊີ້ລະແລ້ວໄປ ເວົ້າໄປຕໍ່ບໍ່ໄດ້. ຮູ້ສຶກວ່າ ຄັນເວົ້າແລ້ວຂ້າງໃນເຮົາມັນຮູ້ສຶກແບບ ມັນຈຶກເຂົ້າຫົວໃຈຫັ້ນນະ. ເວົ້າແລ້ວຄືນ້ຳຕາມັນຊິໄຫຼ ແລ້ວບໍ່ຢາກເວົ້າໃຫ້ເຂົາ ກໍເລີຍ ມັນເປັນຄືມີແນວຕັດຊ່ວຍເຮົາ ແມ່ນ ໃນເລື່ອງບໍ່ດີ ບໍ່ໃຫ້ໄປຕໍ່. ແມ່ນ ເຮົາລະວ່າ ຄິດເຫັນຄົນເຂົາເຈົ້າເກັ່ງໆ ເຂົາເຈົ້າເວົ້າໄດ້ ຍາມຄົນມາກະແທກຫັ້ນນະ ເຮົາຍອມ ເວົ້າບໍ່ໄດ້. ເອົາ ເອື້ອຍຊິສະຫຼຸບ ແຕ່ກີ້ກໍວ່າຫາເງິນໄດ້ຫຼາຍເນາະ ເພາະນ້ອງເປັນຄົນຫາເງິນເກັ່ງແຕ່ນ້ອຍ ກໍໃຊ້ເງິນຍ້ອນວ່າເລື່ອງຢາກໄດ້ຫຍັງກໍຊື້. ແມ່ນ ຄັນຊິເວົ້າກໍສະປອຍພໍ່ແມ່ ເພາະຮັກພໍ່ແມ່ ແມ່ນ ໃຫ້ເພິ່ນ. ແຕ່ວ່າຫຼັງຈາກມາຝຶກມາປະຕິບັດ ຈຶ່ງຮູ້ວ່າ ໂອ້ ເຮົາໃຊ້ເງິນຫຼາຍເກີນໄປ ໂດຍທີ່ບໍ່ໄດ້ພິຈາລະນາສິ່ງທີ່ເໝາະທີ່ຄວນ. ບໍ່ແມ່ນວ່າບໍ່ໃຫ້ຊ່ວຍ ແມ່ນ ແມ່ນບໍ່ໃຫ້ໃຊ້ບໍ່ໃຫ້ຈ່າຍ ແຕ່ວ່າເຮົາຕ້ອງມີສະຕິ ມີປັນຍາ ເບິ່ງວ່າຕົວໃດມັນຊິເກີດປະໂຫຍດສູງສຸດ ແມ່ນ ມັນຊິເປັນປະໂຫຍດ ແລະ ມັນຈຳເປັນແທ້. ຈຶ່ງວ່າໃຫ້ນ້ອງຫັນປ່ຽນມາ ຫຼັງຈາກທີ່ໄດ້ປະສົບການອັນໃຫຍ່ຫຼວງວ່າ ເງິນໝົດ ແມ່ນ ຕັ້ງໃໝ່ຫາໃໝ່ ແລ້ວກໍເລີຍວ່າມາຮູ້. ແມ່ນ ແຕ່ມານີ້ປຶບ ຈັກຊິຊື້ຫຍັງນະ ຄຶດ ຕອນນັ້ນທີ່ວ່າຍັງບໍ່ໄດ້ປັກຫຼັກທີ່ຈະແບບ ມາຢູ່ນີ້ເລີຍຫັ້ນນະ ກໍຮູ້ສຶກວ່າ ຢາກຊື້ຫຍັງກໍຈ່າຍ ຈ່າຍ ບໍ່ມີກໍຈ່າຍນະ. ແບບຈ່າຍ ຂໍຈ່າຍ ຈ່າຍ ຄ້າຍຄືມັນຍົວະໃຫ້ເຮົາໄປຈ່າຍເງິນຫັ້ນນະ ມັນບໍ່ຮັກເຮົາຫັ້ນນະ. ແລ້ວພະກໍບອກວ່າໃຫ້ຮັກ ໃຫ້ລົມກັບມັນຫຼາຍໆ ໃຫ້ມັນຢູ່ນຳເຮົາ. ເອື້ອຍກໍຊິລົມນຳເງິນກ່ອນບາດນີ້ເນາະ ເອື້ອຍກໍມັກຈ່າຍກ່ອນ ເອື້ອຍຊິລົມເງິນກ່ອນ ແຕ່ເອື້ອຍກໍບໍ່ຈ່າຍຫຼາຍດອກ.